ເຫຼືອໄດ້ ກັບຜູ້ຊາຍ. ແມ່ນ. ເຮົາກໍເຮັດໄດ້ ຖ້າຢາກເຮັດ. ແມ່ນໆ ໂອ້ຍ ເວົ້າຖືກໃຈເດ້. ມັນຢູ່ທີ່ວ່າເຮົາຢາກເຮັດບໍ່ ຫຼືເຮົາບໍ່ຢາກເຮັດເທົ່ານັ້ນ. ແມ່ນ. ເວະຜູ້ຊາຍກັບແມ່ຍິງເຮົາກໍເຮັດໄດ້ ຂັບລົດ ເນາະ ໄຖໄຮ່ໄຖນາ ຕັດເຂົ້າຕັດນ້ຳ ໄດ້ເບິດ. ສະບາຍດີ ສະຫວັດດີ FC ໄທລາວເບິດທຸກຄົນທຸກທ່ານເດີ. ສາວຜູ້ໄທຍິນດີຕ້ອນຮັບສູ່ຊ່ອງແມ່ລ້ຽງດ່ຽວ Channel ເນາະ FC ເນາະ. ມື້ນີ້ກັບພາ FC ມາເບິ່ງເອື້ອຍຕຸນເນາະ ເຈ້ຕຸນ ເອື້ອຍຕຸນແຫຼະເນາະ ຢູ່ກະເທີດຕິດກັບສາວຜູ້ໄທ ທີ່ສາວຜູ້ໄທເອົາເພິ່ນອອກຊ່ອງນຳຫຼາຍໆເທື່ອ. ຊິພາມາເບິ່ງເພິ່ນຕັດເຂົ້ານີ້ ລ້ຽວມາແຕ່ໄກເຫັນເພິ່ນຕັດເຂົ້າຢູ່ແວດໆຢູ່ ປາໂຕພີ່ນ້ອງ ບ້ານສາວຜູ້ໄທ ຜູ້ຍິງຕັດເຂົ້າ ຜູ້ຍິງໄຖນາ ແຕ່ວ່າບໍ່ໄດ້ແບບລໍແຕ່ຜົວນະ ຜົວໄປເຮັດວຽກແນວອື່ນເນາະ ເມຍກະເຮັດຊ່ອຍ ບາງທີໄປຫາຢູ່ຫາກິນຫາປາ ກະທາງນີ້ກະເຮັດຄາເນາະ ແລ້ວກະຜົວເພິ່ນນະໄປທຳງານຢູ່ເມືອງໄທເນາະ ແບບວ່າຜົວເພິ່ນເປັນຊ່າງລົດຈົກລົດຕັງນະເນາະ ເພິ່ນໄປທຳງານຢູ່ໄທ. ສຸດອຶ້ງ ຜູ້ຍິງຕັດເຂົ້ານະຈ໊ະ. ປາໂຕ ຝົນຊິຕົກ ຝົນຊິຕົກກໍບໍ່ສົນ. ວ້າ ນ້ຳຫ້ວຍ ເຈ້ເພິ່ນຕັດເຂົ້າພີ່ນ້ອງ ແລ້ວ. ປາໂຕ ຝົນຊິຕົກຫັ້ນນາ ຝົນຊິຕົກກໍບໍ່ສົນ. ໂອ້ ຜູ້ຍິງຕັດເຂົ້າ. ສະບາຍດີ ສະບາຍດີ. ສຽງອັນນີ້ດັງເນາະ. ໂອ້ ຕັດເປັນແຖວງາມອີ່ຫຼີ ໄອ້ຕຸນ ຂອງແທ້ອີ່ຫຼີ. ໃຊ້ຈັກ ຈັກຂອງໄທເດ້ ນີ້ຕັດ ຜູ້ຍິງຕັດເຂົ້ານະຈ໊ະທຸກຄົນ. ອູ້ ໝາ ໝາຍອງປ້ອນເຂົ້າໝົດແລ້ວ. ເດັກ ເຊີໄດ້ປາດຸກບໍ່? ຮະ? ໄດ້ປາເຂັງ. ນີ້ເຊີ ໄປເຊີເບັດໄດ້ນີ້ນະ. ເຊີໄປຢາມແລ້ວບໍ່? ໄປຢາມແລ້ວ ໄປຢາມອີກ. ແຮງຂະໜາດ ແມງນ້ຳໂມກະ. ບ້ານສາວຜູ້ໄທສ່ວນຫຼາຍກະຜູ້ຍິງເນາະ ຜູ້ຍິງຈະເຮັດວຽກຂັບລົດໄຖ ຂັບລົດອີແຕນ ຍົກກະເປົາເຂົ້າ ບໍ່ວ່າຕັດເຂົ້າ ຜູ້ຍິງເນາະ ແບບວ່າຜົວໄປເຮັດວຽກແນວອື່ນກະ ເມຍກະມາເຮັດແທນ ຜົວເພິ່ນໄປທຳງານຢູ່ເມືອງໄທເນາະ. ສຸດຍອດເລີຍ. ວ້າ ໜັກແທ້ໆເດ້. ບໍ່ຮູ້ເດ້ເນາະ FC ດອກ ໜັກແທ້ໆເດ້ນະ. ແບະຈັກຕັດຫຍ້າຕັດເຂົ້າ ບ້ານສາວຜູ້ໄທຈະນິຍົມໃຊ້ຈັກນີ້ເນາະ. ລົດກ່ຽວເຂົ້າກະມີ ກະມີບໍ່ຫຼາຍເນາະ ມີຄັນດຽວ ອັນໃນເຂດຊົນນະບົດແຖວບ້ານສາວຜູ້ໄທນີ້ເນາະ ທີ່ສາວຜູ້ໄທໄດ້ໄປຖ່າຍໃຫ້ FC ເບິ່ງຫັ້ນເນາະ. ນາທີ່ແບບຜູ້ນາບໍ່ຫຼາຍກະແບບວ່າເອົາຈັກຕັດຫຍ້າຕັດເຂົ້ານີ້ມາຕັດເອົາເນາະ ແລ້ວກະຈ້າງຄົນກ່ຽວ. ເອົາຈັກຕັດຫຍ້າຕັດເຂົ້ານີ້ມາຕັດນີ້ ຄືແບບໃຊ້ເວລາບໍ່ດົນເນາະ ຕັດຊົ່ວໂມງໜຶ່ງນີ້ກວ່າຮອດຈ້າງຄົນ 10 ຄົນພຸ້ນເດ້ພີ່ນ້ອງ. ໄຮ່ດຽວນີ້ແປັບດຽວເລີຍ ໃຊ້ຈັກຕັດຫຍ້ານີ້ເນາະ. ແຕ່ສ່ວນຫຼາຍບ້ານສາວຜູ້ໄທກະຊິນິຍົມໃຊ້ຈັກຕັດຫຍ້ານີ້ຫຼາຍກວ່າແບບຈ້າງລົດກ່ຽວເຂົ້າເນາະ. ຈ້າງລົດກ່ຽວເຂົ້າກະແພງ ກະເຂົາເຈົ້າຄິດເປັນກະສອບ ກະສອບລະ 80 ບາດເນາະ ເປັນເງິນໄທ. ເງິນລາວກະສອບລະ 40 ພັນກີບ. ຊື້ນ້ຳມັນປະມານ 2-3 ລິດນີ້ເນາະ ຕັດໄດ້ເຮີໃຫຍ່ໆເລີຍເດ້ທຸກຄົນ. ລິດໜຶ່ງກໍປະມານ 25 ພັນ. 1,000 ກີບເນາະ ກໍປະມານ 40 ບາດ ປະມານນີ້ເນາະ ລິດໜຶ່ງ. ມາຕັດນີ້ກໍໄດ້ໄຮ່ໃຫຍ່ໆໜຶ່ງເລີຍ ຈ້າງຄົນນີ້ວັນລະ 200 ເນາະ ວັນລະ 200 ຈ້າງຄົນກ່ຽວເຂົ້ານີ້ ໄຮ່ນ້ອຍໜຶ່ງນີ້ປະມານສາມຄົນພຸ້ນແຫຼະ ຍັງຊິແລ້ວເນາະ ພາຍໃນຊົ່ວໂມງໜຶ່ງ ສາມສີ່ຄົນພຸ້ນແຫຼະ. ໃຊ້ຈັກຕັດຫຍ້ານີ້ກໍຄືແລ້ວໄວເນາະ ກະປະຢັດງົບປະມານໄປອີກໃນສ່ວນໜຶ່ງເນາະ. ກຳລັງຂອນເຂົ້າກໍງາມໆ ແລ້ວບໍ່ມີສະ ໂອ້ຍ ບ່າວຮູເດ້. ຮູ້ຈັກລະຮູ້ກະດາ. ເປັນຈັ່ງໃດເນາະ? ມ່ວນ. ມ່ວນບໍ່? ເຈົ້າ. ສະບາຍດີເອີຍຕຸນ. ຝົນຕົກກະນັ້ນນະ. ຕົກກະຕັດ ດຽວມາແລ້ວ. ຜົວໄປເຊີສະ? ຜົວໄປກຸງເທບ. ຜົວໄປກຸງເທບ. ໂອ້ ເກັ່ງອີ່ຫຼີສະ ຜົວໄປກຸງເທບຫາເງິນ ມີຢູ່ບ້ານກະຕັດ ເຮັດນາ ເຮັດນາຕັດເຂົ້າຖ້າ ສຸດຍອດເລີຍ ຕິດ ເອົ້າ ສຸດຍອດ ເກັ່ງອີ່ຫຼີ. ໜັກບໍ່ ພາຍຈັກນີ້? ບໍ່. ບໍ່. ວ້າ ເກັ່ງອີ່ຫຼີ. ຈັກກະຕະ ນີ້ ຈັກກະເມື່ອຍແລ້ວພີ່ນ້ອງ ບາດນີ້ ຈັກສາວເມື່ອຍກັນເດີພີ່ນ້ອງເອີຍ. ຈັກກະເມື່ອຍ. ຕັດຫວ່າງກີ້ນີ້ນະ ໄດ້ຮອດສອງເຮີພຸ້ນບໍ່? ພຸ້ນ ພີ່ນ້ອງ ພຸ້ນ ສອງສາມເຮີຜູ້ໃດ ເກັ່ງອີ່ຫຼີ. ໄຫວກະເຮົາຈ້າງຄົນກ່ຽວອີກ. ສາວຜູ້ໄທກະຕັດຢູ່ເນາະ ແຕ່ວ່າຕັດແຕ່ນານລະ ສົງໄສລືມແຫຼະ. ກະເຫັນນຳເອີຍເພິ່ນນີ້ແຫຼະ ເອີຍຕຸນນີ້ແຫຼະ ຕັດແຕ່ດົນແຫຼະ ສົງໄສລືມແລ້ວແຫຼະ. ຕັດເປັນໝາກຄົງໝາກເຂັງ.